ເອົາ ສະບາຍດີພີ່ນ້ອງເດີ ຕອນນີ້ກະພາສີສຸກມາຮັບງານພີ່ນ້ອງເອີຍ ກາງເຕັນໃຫ້ເພິ່ນຢູ່ບຸນບ້ານເກິນພີ່ນ້ອງ ບຸນຊ່ວງເຮືອບ້ານເກິນພີ່ນ້ອງເອີຍ ທີ່ເຮົາໄດ້ເອົາໂລຄລິບລົງກ່ອນທີ່ກ່ອນຫັ້ນ ເພິ່ນມາສະໜັບສະໜູນຊ່ວຍພີ່ນ້ອງ ເພິ່ນກໍຢາກຊ່ວຍເຫຼືອເຮົາກັບສີສຸກ ເພິ່ນກໍເອົາເຕັນນຳບ້ານຂອງເຮົາພີ່ນ້ອງ ຢູ່ 10 ດາງພີ່ນ້ອງເອີຍ 10 ດາງ. ມື້ນີ້ກໍພາສີສຸກມາກາງເຕັນພີ່ນ້ອງເອີຍ ເພື່ອຮັບງານນຳເພິ່ນພີ່ນ້ອງເອີຍ ເອົາເຕັນຂຶ້ນ ເພິ່ນກໍຈ້າງມາຊ່ວຍເພິ່ນພີ່ນ້ອງເອີຍ ແລ້ວເຮົາກໍມາກັບສີສຸກ ເພື່ອຕັ້ງຫຼັກພີ່ນ້ອງຢູ່ບ້ານເຮົາຕອນນີ້ນະ ນີ້ກຳລັງເພິ່ນຊິເຮັດຊ່ວງເຮືອ 52 55 ສີພາຍພີ່ນ້ອງເອີຍ ບຸນແຂວງວຽງຈັນ. ດຽວຊິຖ່າຍໃຫ້ເບິ່ງພີ່ນ້ອງ ບັນຍາກາດຕອນຊິເອົາເຕັນລົງ ແລ້ວກໍຊິຖ່າຍໃນງານບຸນຢູ່ທາງເທິງ. ອັນນີ້ແມ່ນບ່ອນທີ່ຈະເສບບຸນພີ່ນ້ອງເອີຍ ດົນຕີຊິລົງ. ເອົາ ສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນເດີ ທີ່ຢູ່ທາງເມືອງໄທ ທີ່ເຂົ້າມາຮັບຊົມຄລິບຊີວິດບ້ານນອກບ້ານນາ ແລ້ວກໍມາຮັບຊົມຄລິບຂອງເຮົາຊີວິດໃນຕອນນີ້ພີ່ນ້ອງເອີຍ. ກໍຄືທີ່ເຮົາໄດ້ເອົາລົງໃຫ້ເບິ່ງຫຼາຍໆຄລິບພີ່ນ້ອງ ແມ່ນພວກເຮົາວ່າຊິເດີນທາງໄປຣັດເຊຍ ແຕ່ຫາກຕົກເຄື່ອງພີ່ນ້ອງເອີຍ ແລ້ວກໍເງິນກໍແມ່ນບໍ່ໄດ້ຄືນ ເງິນຫັ້ນພີ່ນ້ອງເອີຍ ແລ້ວກໍບໍ່ໄດ້ຫຍັງຄືນ. ມື້ວານນີ້ເຮົາກໍເຂົ້າໄປໃນ ໄປສອບຖາມເພິ່ນ ເປັນພີ່ນ້ອງທີ່ເພິ່ນຮູ້ຈັກຫັ້ນແຫຼະພີ່ນ້ອງ ໃຫ້ເພິ່ນພາໄປຖາມໄປຫຍັງ ວ່າມັນເປັນນຳເຮົາ ຫຼືວ່າເປັນນຳອັນສາຍການບິນບໍ່ໃຫ້ເຮົາບິນບໍ ຫຼືຈັ່ງໃດ ຫຼືເປັນນຳອັນການບິນບ້ານເຮົາເພິ່ນບໍ່ໃຫ້ໄປບໍ ພີ່ນ້ອງ ຈັ່ງໃດກໍໄປຖາມລະ. ເພິ່ນກໍບໍ່ໃຫ້ຄຳຕອບ ເປັນກຶກໆກະໆ ພີ່ນ້ອງເອີຍ ບໍ່ຮູ້ຊິຕອບຈັ່ງໃດ ຫຼືວ່າຕັດສິນບໍ່ໄດ້ເລີຍ. ມີແຕ່ເພິ່ນວ່າແນະນຳບ່ອນນັ້ນບ່ອນນີ້ພີ່ນ້ອງຫຼາຍ ແລ້ວກໍຢ່າເລີຍ ປະເລີຍກັບສີສຸກ ແລ້ວເຮົາກໍຊື້ໃໝ່ແລ້ວພີ່ນ້ອງ ກໍເຮົາລົງລະ ແມ່ນເຮົາຊິໄດ້ເດີນທາງໄປໄທຫັ້ນພີ່ນ້ອງເອີຍ. ເຮົາກັບສີສຸກກໍມື້ວານນີ້ກໍໄປຊື້ປີ້ລົດໄຟ ເພື່ອຊິເດີນທາງໄປຂຶ້ນຍົນຢູ່ກຸງເທບພີ່ນ້ອງເອີຍ ຂຶ້ນຍົນຢູ່ກຸງເທບ ແລ້ວກໍບິນໄປຣັດເຊຍເລີຍພີ່ນ້ອງເອີຍ. ກໍແມ່ນຄັ້ງນີ້ອາດຈະບໍ່ຜິດພາດດອກພີ່ນ້ອງ ເພາະວ່າເຮົາກໍບໍ່ຮູ້ດອກວ່າຜິດພາດນຳເຮົາ ຫຼືວ່າຜິດພາດນຳເພິ່ນ ເພາະວ່າທີ່ຈິງເຮົາກໍເຄີຍມາຕະຫຼອດ ເຮົາກໍສັ່ງຊື້ຢູ່ໃນແອັບດຽວນັ້ນຫັ້ນຕະຫຼອດພີ່ນ້ອງເອີຍ ໃນການຊື້ຈອງປີ້ຍົນຫັ້ນນະ. ແຕ່ວ່າບັດນີ້ລາວວ່າເປັນແນວນັ້ນພີ່ນ້ອງເອີຍ ກໍບໍ່ຮູ້ເລີຍວ່າເປັນແນວໃດ ແລ້ວເພິ່ນກໍບໍ່ທົດແທນ ແລ້ວເຮົາກໍໄປຊອກໄປຫາ ແລ້ວກໍບໍ່ຮູ້ໃຜຫຼາຍພີ່ນ້ອງເອີຍ ແລ້ວກໍໄດ້ຄຳຕອບມາແບບເພິ່ນກໍໃຫ້ບອກໄປຫາບ່ອນນັ້ນບ່ອນນີ້ ກະຊວງນັ້ນກະຊວງນີ້ ໄປຖາມເບິ່ງ ມັນໄປແລ້ວເຮົາກໍເສຍເວລາລ້າໆ ພີ່ນ້ອງເອີຍ ບາງເທື່ອເພິ່ນກໍບໍ່ໄດ້ສົນໃຈນຳເຮົາ ຖິ້ມໄປເລີຍ. ນີ້ຕອນນີ້ກໍມາກາງເຕັນ ພາສີສຸກມາແລ້ວ ເພິ່ນກໍຊິໃຫ້ເງິນເລັກໆນ້ອຍໆ ແລ້ວກໍຊິເກັບທ້ອນພີ່ນ້ອງ ເພື່ອຈະໄດ້ເດີນທາງ ໃສ່ຖົງໄວ້ພີ່ນ້ອງເອີຍ ເພື່ອໄດ້ເດີນທາງໄປໄທຫັ້ນພີ່ນ້ອງເອີຍ ເພື່ອເຮົາກໍຊິໄດ້ເອົາເງິນກີບນີ້ໄປແຕກເປັນເງິນໄທ ແລ້ວກໍໄວ້ໄປໃຊ້ຈ່າຍຢູ່ໄທແດ່ພີ່ນ້ອງເອີຍ ຂີ່ລົດໄຟບໍ ການກິນຢູ່ ແລ້ວກໍຊິໄດ້ຈ້າງແທັກຊີໄປສະໜາມບິນອີກພີ່ນ້ອງ ເພາະວ່າລົດໄຟມັນກໍຮອດຕັ້ງແຕ່ສະຖານີ ແລ້ວເຮົາກໍຍັງຊິໄດ້ໄປໃນສະໜາມບິນນັ້ນອີກ. ເອົາ ພີ່ນ້ອງ ຕອນນີ້ເຮົາກໍມາເຮັດວຽກຊີ້ແຫຼະ ແລ້ວຊິຖ່າຍໃຫ້ພີ່ນ້ອງເບິ່ງເດີ ອັບເດດໃຫ້ເບິ່ງຊີວິດຕອນນີ້ພີ່ນ້ອງເອີຍ ແມ່ນເຮົາກັບສີສຸກ ກັບໝູ່ອີກເຈັດຄົນ ເພາະວ່າຕົກຍົນຫັ້ນ 11 ຄົນພີ່ນ້ອງ 11 ຄົນ ແລ້ວມື້ວານນີ້ເດີນທາງໄປລະ ເດີນທາງໄປລະ ອັນສີ່ຄົນພີ່ນ້ອງເອີຍ ເດີນລະ ຂຶ້ນເຄື່ອງລະ ຕອນນີ້ກໍຮອດອັນຈີນລະ ເພິ່ນກໍໄປຈີນ ບາງຈຸນັ້ນນະພີ່ນ້ອງເອີຍ. ກັນຍັງເຮົານີ້ລະແມ່ນຊິໄດ້ເດີນທາງໄປເລີ່ມຂຶ້ນຢູ່ໄທ ກັບໝູ່ອີກເຈັດຄົນພີ່ນ້ອງ ແລ້ວກໍພີ່ນ້ອງເຮົາກໍຊິຖ່າຍໃຫ້ເບິ່ງ ແລ້ວພີ່ນ້ອງກໍຊິໄດ້ເຫັນນຳ ເພາະວ່າໄປຊື້ຈອງປີ້ລົດໄຟລະ ປີ້ລົດໄຟກໍແມ່ນໝົດພີ່ນ້ອງເອີຍ ອັນຕຽງອັນນອນຫັ້ນນະ ມີແຕ່ຕຽງນັ່ງ ຕຽງນັ່ງກໍບໍ່ແພງ ຖືກ 225,000 ເປັນເງິນບາດເພິ່ນກໍວ່າ 300 ປາຍພີ່ນ້ອງ. ຕອນນີ້ເດ້ ເຮົາກາງແລ້ວລະພີ່ນ້ອງເອີຍ ມາແຕ່ເຊົ້າພຸ້ນ ເຕັນ 10 ດາງ ເພິ່ນຍັງບໍ່ພໍໃຫ້ເພິ່ນພີ່ນ້ອງ ເພິ່ນຍັງຢາກໄດ້ອີກບັກຫຼາຍໆ ເຕັນນະພີ່ນ້ອງເອີຍ. ດຽວຊິໄປສຳພາດສີສຸກເບິ່ງ ເມື່ອຍບໍ່ ບໍ່ເມື່ອຍ ຄຸ້ມຄ່າງານບໍ່. ນີ້ເນາະພີ່ນ້ອງເນາະ ອັນນີ້ກໍແມ່ນເຕັນຂອງເຮົາທີ່ເຮົາເອົາມາ ເຕັນ 10 ດາງພີ່ນ້ອງ ພຸ້ນກໍຊິໄປລົງພຸ້ນແລ້ວ ເປັນໂຕເປັນຕັ້ງ. ອັນນີ້ລະກໍແມ່ນບຸນບ້ານເກິນເດີພີ່ນ້ອງເດີ ບຸນຊ່ວງເຮືອປະເພນີ ຖືວ່າປິດໜ້ານ້ຳ ປະເພນີຊ່ວງເຮືອນີ້ນະພີ່ນ້ອງ ຖືວ່າປິດໜ້ານ້ຳ ຖືວ່າໝົດບຸນໂຕນີ້ລະກໍແມ່ນໝົດການຊ່ວງເຮືອ ບໍ່ມີຢູ່ໃສລະບາດນັ້ນນະພີ່ນ້ອງເອີຍ ຖືວ່າປິດລະ ໃນປະເພນີລາວກັບໄທນີ້ພີ່ນ້ອງເອີຍ ຊ່ວງເຮືອ. ນີ້ ອັນນີ້ເຕັນທີ່ເຮົາມາກາງ ກຳມາແຕ່ເຊົ້າພຸ້ນ ກາງນີ້ພີ່ນ້ອງ ນັ້ນກໍຊິເອົາລົງ ບ່ອນນັ້ນລະແມ່ນບ່ອນກຳມະການຕັດສິນ. ເອົາເຕັນລົງ ໂຕນັ້ນກໍໄດ້ ຊິໄດ້ເອໄດ້ຫຍັງໃຫ້ເພິ່ນ ໂຕນັ້ນມີໂຕະມີຕັ່ງເດ້. ຜູ້ໃດວ່າງ ຫຼືວ່າຈັ່ງໃດກໍມາຫຼິ້ນມາທ່ຽວເດີ ບຸນບ້ານເກິນພີ່ນ້ອງເອີຍ. ຊ່ວງເຮືອໃຫຍ່ພີ່ນ້ອງ 55 ສີພາຍ ແມ່ນແຂງເປັນຄົນຈັດ. ອັນນັ້ນກໍແມ່ນພິທີຂອງ ທີ່ໃນງານ ເພິ່ນຊິມານັ່ງຢູ່ເທິງຫັ້ນເບິ່ງເຮືອ ປະທານງານບຸນວ່າຊັ້ນຊະ. ສີສຸກກໍເຮັດວຽກງອມໆຢູ່ພຸ້ນ. ເປັນຈັ່ງໃດ? ເອົາ ລຸຍໆ ເນາະ. ເມື່ອຍແອແລດຫວາ? ຮະ? ໂອ້ ເມື່ອຍ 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 ພີ່ນ້ອງເອີຍ. ໂອ້ ຮັບງານພີ່ນ້ອງເອີຍ ຊິໄດ້ ຮັບຈັອບ ຮັບຈັອບ ເພິ່ນຊິໄດ້ເງິນໄປແຕກເປັນເງິນບາດ ແລ້ວຊິໄປທ່ຽວໄທ ເພິ່ນວ່າຈັກ 400-500 ນີ້ນາ ເພິ່ນວ່າເດ້. ຊິໄປໄທ ໄປເລີ່ມຂຶ້ນເຄື່ອງໄທ. ອັນນີ້ກໍກຳລັງເອົາຕັ້ງລົງພີ່ນ້ອງ ຕັ້ງເຕັນເຮົາ. ໃຫ້ແຕ່ເພິ່ນສະໜັບສະໜູນຊ່ວຍພີ່ນ້ອງເອີຍ ຜິດພາດແລ້ວເພິ່ນກໍຊ່ວຍເຫຼືອກັນ ມາສັ່ງຈອງເຕັນນຳ ເຮົາກໍໄດ້ເອົາມາສົ່ງໃຫ້. ຮຽບຮ້ອຍພີ່ນ້ອງເອີຍ ດຽວຈັກໜ້ອຍໄປແກະເອົາອີກເດ້ ຍັງບໍ່ແລ້ວພີ່ນ້ອງເອີຍ. ຕອນນີ້ເອົາມາລົງເພາະວ່າເຕັມລົດລະ. ຈັ່ງໃດ? ເມື່ອຍຫຼາຍ ເມື່ອຍຫຼາຍພີ່ນ້ອງເອີຍ. ຫາເງິນກ່ອນພີ່ນ້ອງ ຫາເງິນ ພາສີສຸກມາຫາເງິນພີ່ນ້ອງເອີຍ ຊິໄດ້ຈັກ 400-500 ບາດພີ່ນ້ອງ ເພາະວ່າຊິໄດ້ອອກເດີນທາງໄປໄທ. ຍັງອີກຖ້ຽວໜຶ່ງພີ່ນ້ອງ ເພິ່ນກຳລັງໄປເອົາ ຫົວໜ້າເພິ່ນໄປເອົາແກະເອົາອີກ ເຮົາກໍຊິຖ້າເອົາລົງຊ່ວຍພີ່ນ້ອງເອີຍ. ແລ້ວກໍຊິນັ່ງຫຼິ້ນຢູ່ນີ້ກັບສີສຸກ ຮັບໃຊ້ບຸນຊ່ວງເຮືອ ຖືວ່າບ້ານເກິນມື້ນີ້ນະ ຊ່ວງເຮືອບ້ານເກິນ ຊ່ວງເຮືອໃຫຍ່ເດ້ ວົງດົນຕີເທບພອນໄຊຜູ້ໃດ ສີສຸກ ເທບພອນໄຊກໍມາ ຖືວ່າພີ່ນ້ອງທ່ານໃດຢາກມາຫຼິ້ນມາທ່ຽວກໍມາໄດ້ເນາະ. 25 26 ບໍ່? ທີ 25 ທີ 26 ວັນນີ້ແຫຼະສະຖານທີ່ເພິ່ນຊ່ວງເຮືອ ຖືວ່າແມ່ນບ່ອນເດີ່ນນີ້ລະແມ່ນດົນຕີພີ່ນ້ອງ. ນີ້ກໍຢູ່ນີ້ ບ່ອນນີ້ລະບ່ອນອັນມ່ວນຊື່ນພີ່ນ້ອງ ບ່ອນ ເຕັ້ນລຳທຳເພງ ແຕ່ວ່າສອງມື້ສອງຄືນເລີຍເດ້ພີ່ນ້ອງ. ເທບພອນໄຊແບບເປັນງານໃຫຍ່ເລີຍ ເພິ່ນເອົາມາເຮັດນີ້ ມີເຮືອນ້ອຍ ເຮືອ 12 ເຮືອ 30 ປາຍເນາະ ເຮືອ 55 ສີພາຍກໍມີ ເຮືອ 55 ສີພາຍ ເພາະວ່າເປັນບຸນໃຫຍ່ພີ່ນ້ອງເອີຍ. ໃຜໄດ້ໄປໄດ້ມາກໍມາທ່ຽວເດີ ດຽວຊິໄປຖ່າຍຢູ່ເທິງພຸ້ນພີ່ນ້ອງ ເພາະວ່າເປັນບ່ອນທີ່ເພິ່ນຂາຍເຄື່ອງຂາຍຂອງ ວາງຕະຫຼາດ ຂາຍຂອງຢູ່ຂອງກິນ ຂາຍເຂົ້າຫຼາມ ປີ້ງໄກ່ ຂາຍໝາກເບັງ ສັດປຸມເປົ້າ ມີຫຍັງ ສະໄລເດີ ເດັກນ້ອຍ ຄົບຊຸດພີ່ນ້ອງເອີຍ. ຄົນອື່ນຂາຍເຄື່ອງພີ່ນ້ອງເອີຍ ສ່ວນເຮົາຂາຍແຮງ. ເອົາ ຢ່າເປັນຫຍັງດອກ ຜິດພາດກໍບໍ່ເປັນຫຍັງ ພໍດີ ຫາເຊົ້າກິນເຊົ້າ ຫາສວຍກິນແລງພີ່ນ້ອງເອີຍ. ດຽວຈັກໜ້ອຍໃຫ້ຫົວໜ້າເພິ່ນໄປເອົາເຄື່ອງມາ ແລ້ວເຮົາກໍຊິຖ້າເອົາລົງ. ແລະອີກໜຶ່ງອາດຈະໄດ້ເຝົ້າເຕັນອີກໄດ໋ພີ່ນ້ອງເອີຍ ຢ້ານເສຍ ເປັນໂຕະເປັນຕັ່ງນີ້ ເຕັນຫັ້ນບໍ່ເສຍດອກ ແຕ່ໂຕະຕັ່ງນີ້ ນີ້ກາງບຸນກາງນ້ຳເລີຍເດ້ ແມ່ນ້ຳງື່ມເດີພີ່ນ້ອງ. ອັນນີ້ນະແມ່ນ້ຳງື່ມ ແຂວງວຽງຈັນພີ່ນ້ອງ ເທິງໄປຫັ້ນກໍເປັນໜ້າເຂື່ອນທະລາດ ເຂື່ອນທະລາດ ທີ່ຫຼາຍຄົນກໍຊິຮູ້ຈັກ ເພື່ອວ່າເພິ່ນໄດ້ມາທ່ຽວມາຊົມພຸ້ນລະ. ເຂື່ອນທະລາດ ເຂື່ອນໃຫຍ່ທີ່ສຸດໃນລາວພີ່ນ້ອງເອີຍ ເປັນທີ່ແບບເປັນທະເລລາວຫັ້ນແຫຼະພີ່ນ້ອງເອີ້ນນະ. ຕອນນີ້ກໍຖືວ່າແມ່ນເຮົາມາຮັບງານກັບສີສຸກພີ່ນ້ອງເອີຍ ເອົາໂຕະເອົາຕັ່ງລົງ ຂຶ້ນຊ່ວຍເພິ່ນ ແລ້ວເພິ່ນກໍຊິໃຫ້ເງິນເປັນຄ່າຕອບແທນແຮງງານເລັກໆນ້ອຍໆ ແລ້ວເຮົາກໍຊິໄດ້ຕື່ມກັນ ເພາະວ່າໄປເອົາໄປແຕກເປັນເງິນໄທ ແລ້ວກໍຊິໄປຫຼິ້ນໄທອີກສອງສາມມື້ ພໍດີໄດ້ມີເວລາຫາເງິນພີ່ນ້ອງເອີຍ. ຖ່າຍເບິ່ງຊີວິດຂອງເຮົາຕອນນີ້ພີ່ນ້ອງເອີຍ ຖືວ່າແບບໜ້າເປັນຫ່ວງຫຼາຍ. ສີສຸກກໍເມື່ອຍ ນ້ຳກິນຢູ່ພຸ້ນໃດ ນ້ຳກິນ. ໂອ້ ແຕ່ວ່າແຖວນີ້ນີ້ເໝາະຂະໜາດເນາະ ມັນທ່ຽງດີ ຮາບທ່ຽງ ຄັກນີ້ວ່ານ້ຳພໍດີລົງໃຫ້ພໍດີ. ໂອ້ ເດີນບັກຄັກໆເລີຍພີ່ນ້ອງ ເບິ່ງເຮືອມັນກໍເໝາະສົມພີ່ນ້ອງຢູ່ນີ້ນະ ເພາະວ່າມັນໃກ້ນ້ຳ ແຄມນ້ຳ ແມ່ນໆ ເບິ່ງຢູ່ແຄມນ້ຳເລີຍກໍໄດ້. ຖ້າໄປບ່ອນອື່ນລະສ່ວນຫຼາຍຈະເບິ່ງຢູ່ ສົມມຸດວ່າຄືຢູ່ເທິງພີ້ ຊ່ວງເຮືອຢູ່ລຸ່ມລະມັນບໍ່ເຫັນດີ ບໍ່ເຂົ້າກັນ ບໍ່ຄັກປານໃດ. ຕອນນີ້ນີ້ຄັກ ນີ້ລະແມ່ນເໝາະສົມພີ່ນ້ອງ ຄັກນີ້. ຟາກພຸ້ນກໍມີຄົນມາເບິ່ງແດ່. ຟາກນັ້ນກໍອີກບ້ານໜຶ່ງໄດ໋ຫັ້ນນະ ບ້ານທາງແບບເພິ່ນເປັນຮົ້ວເປັນສວນອັນນັ້ນນະພີ່ນ້ອງ. ເອົາຜົນງານເຮົາມື້ກີ້ນີ້ເນາະ 10 ປາຍດາງເດ້ພີ່ນ້ອງ ພີ້ເດ້. ອັນນັ້ນລະແມ່ນຜ່ານໃສ່ແບບຜູ້ຈັດການງານຫັ້ນນະພີ່ນ້ອງ ແບບປະທານງານເພິ່ນຈະເບິ່ງຢູ່ຫັ້ນ ແລ້ວກໍຈັກໜ້ອຍກໍໄດ້ເອົາເຕັນມາລົງອີກໄດ໋ພີ່ນ້ອງ. ເຕັນໃສ່ກໍຢູ່ນີ້ເນາະ ເສັ້ນໄຊລະຢູ່ນີ້ ບ່ອນປ່ອຍເຮືອລະຢູ່ເທິງພຸ້ນ ພີ່ນ້ອງເອີຍ.